ທົ່ວໂລກ, ຜູ້ຄົນກຳລັງຄົ້ນຫາຄຳຕອບຕໍ່ຄຳຖາມແຫ່ງຊີວິດທີ່ຕ້ອງການຄຳຕອບຢ່າງຮີບດ່ວນ. 200 ປີກ່ອນ, ພະສາສະດາຂອງພະຜູ້ເປັນເຈົ້າສອງອົງ, ພະບອບ ແລະ ພະບາໂຮລາ, ໄດ້ສະເດັດມາເພື່ອໃຫ້ຄຳຕອບຕໍ່ຄຳຖາມເຫຼົ່ານັ້ນ, ແສງສະຫວ່າງໃໝ່ຕໍ່ໂລກ. ຂ້ອຍເຕີບໃຫຍ່ຢູ່ພາກໃຕ້ຂອງຕົວເມືອງ. ຂ້ອຍຖືກລ້ຽງໂດຍແມ່ທີ່ເປັນຄົນຜິວດຳ ແລະ ພໍ່ຄົນຜິວຂາວ ແລະ ສ່ວນຫຼາຍແລ້ວຂ້ອຍກໍໄດ້ເຕີບໃຫຍ່ມາກັບແມ່ ແລະ ພວກເຮົາອາໄສຢູ່ໃນຊຸມຊົນທີ່ປະຊາກອນສ່ວນຫຼາຍເປັນຄົນຜິວດຳ. ຂ້ອຍເຂົ້າໂຮງຮຽນທີ່ມີແຕ່ຄົນຜິວດຳ. ມີຄົນອາເມລິກາດຳຫຼາຍຄົນທີ່ກຳລັງຖືກກົດຂີ່ໂດຍລະບົບການປົກຄອງທີ່ບໍ່ໄດ້ຖືກອອກແບບມາເພື່ອຄວາມຈະເລີນຂອງພວກເຂົາ. ພວກເຮົາຈະແກ້ບັນຫາກ່ຽວກັບການອະຄະຕິ ແລະ ຄວາມບໍ່ຍຸຕິທຳຕໍ່ເຊື້ອຊາດໄດ້ແນວໃດ? ພວກເຮົາຈະສ້າງລະບົບທີ່ທຸກຄົນມີຄວາມຈະເລີນທາງດ້ານຈິດວິນຍານ, ສິນລະທຳ ແລະ ວັດຖຸໄດ້ແນວໃດ? ໃນສາສະໜາຂອງພວກເຮົາ, ຜູ້ຄົນທີ່ມີຕຳແໜ່ງສູງທີ່ເຮັດວຽກໃນຫ້ອງການລັດຖະບານ, ໂຮງຮຽນ ແລະ ໃນສະຖານທີ່ສາທາລະນະ ແມ່ນມີອຳນາດສະເໝີ. ຍ້ອນເຫດຜົນນີ້, ຄົນທີ່ເປັນເສດຖີກໍຍິ່ງລ່ຳລວຍຂຶ້ນໄປ ແລະ ຄົນທີ່ຍາກຈົນກໍຍິ່ງທຸກຍາກລົງໄປເລື້ອຍໆ. ເມື່ອໃດຄວາມຫ່າງລະຫວ່າງຊົນຊັ້ນມັນຈະຫາຍໄປ? ຄອບຄົວຂອງຂ້ອຍ, ໂດຍສະເພາະແມ່ນຄອບຄົວທີ່ມີຄວາມເຊື່ອຖືແບບດັ້ງເດີມ, ສາສະໜາ ແລະ ຊີວິດຊຸມຊົນແມ່ນໄດ້ຕິດພັນກັບພວກເຮົາມາໂດຍຕະຫຼອດເວລາ. ຂ້ອຍຄິດມາໂດຍຕະຫຼອດວ່າ ເຮົາບໍ່ສາມາດມີຄຳຖາມຫຍັງກ່ຽວກັບປະເພນີດັ້ງເດີມເຫຼົ່ານີ້ທີ່ພວກເຮົາພຽງແຕ່ກະທຳຕາມໄດ້. ຂ້ອຍຄອງຄອຍໃຜຄົນໜຶ່ງ ເພື່ອມາບອກຂ້ອຍວ່າ ການທີ່ມີຄວາມຄິດຕ່າງໝູ່ ແລະ ມີຄວາມເຂົ້າໃຈທີ່ແຕກຕ່າງກ່ຽວກັບໂລກແມ່ນບໍ່ຜິດ. ເມື່ອຂ້ອຍຄິດເຖິງຕອນຂ້ອຍຍັງນ້ອຍ ຫຼືວ່າໃນໄວໜຸ່ມ, ມັນເປັນສັງຄົມທີ່ມີຄວາມຮຸນແຮງ ແລະ ເປັນສັງຄົມທີ່ມີຄວາມແຕກແຍກ. ແລະ ສິ່ງເຫຼົ່ານີ້ມັນໄດ້ສະແດງອອກຜ່ານທາງສົງຄາມ. ຫຼາຍຄັ້ງຄົນທີ່ເຈົ້າຮູ້ຈັກໄດ້ຖືກຂ້າ ແລະ ຍ້ອນວ່າສິ່ງເຫຼົ່ານີ້ເກີດຂຶ້ນຢູ່ທຸກຫົນແຫ່ງ, ມັນຍາກທີ່ຈະມີວິໄສທັດຕໍ່ຊີວິດທີ່ຂ້າມຜ່ານສິ່ງທີ່ເກີດຂຶ້ນໃນຂະນະນັ້ນ. ຂ້ອຍເລີ່ມມີຄຳຖາມກ່ຽວກັບການໃຊ້ຊີວິດຂອງພວກເຮົາຢູ່ໃນປະເທດນີ້ ວ່າເປັນຫຍັງພວກເຮົາຈຶ່ງເປັນສັງຄົມທີ່ຕ້ອງຕໍ່ສູ້ໃນສົງຄາມ. ພວກເຮົາເບິ່ງຄືບໍ່ແຕກຕ່າງຈາກປະເທດອື່ນເລີຍ. ພວກເຮົາແຕກຕ່າງປານນັ້ນຫວາ? ສັງຄົມທີ່ຂ້ອຍໄດ້ເຕີບໃຫຍ່ມາ ມີປະເພນີອັນງົດງາມ ແລະ ຂ້ອຍເອງກໍມັກປະເພນີເຫຼົ່ານີ້ຫຼາຍ. ຢ່າງໃດກໍຕາມ, ຍັງມີຄວາມຄິດດັ້ງເດີມຕໍ່ແມ່ຍິງທີ່ເຮັດໃຫ້ແມ່ຍິງດ້ອຍກວ່າຜູ້ຊາຍ. ຂ້ອຍຄິດວ່າຄວາມຄິດເຫຼົ່ານີ້ມັນໄດ້ກາຍເປັນອຸປະສັກສຳລັບແມ່ຍິງໃນການຊອກສຶກສາ ແລະ ໃຫ້ພວກເຂົາໄດ້ພັດທະນາສັກກະຍະພາບຂອງພວກເຂົາອອກມາໃຫ້ເຕັມທີ່, ເຊິ່ງຂ້ອຍຄິດວ່າຜູ້ຍິງກໍສາມາດເຮັດອອກມາໄດ້ດີຫຼາຍ. ເປັນຫຍັງພວກເຮົາຄືບໍ່ໃຫ້ໂອກາດດຽວກັນກັບແມ່ຍິງແດ່? ແມ່ຍິງບໍ່ໄດ້ຖືກສ້າງຂຶ້ນມາໂດຍພະຜູ້ເປັນເຈົ້າຄືກັນຊັ້ນຫວາ? ເມື່ອພໍ່ແມ່ຂ້ອຍຢ່າຮ້າງ, ຂ້ອຍມີອາຍຸ 8 ຫຼື 9 ປີ. ເມື່ອເຈົ້າມີອາຍຸນ້ອຍ, ເຈົ້າບໍ່ມີຄວາມເຂົ້າໃຈກ່ຽວກັບຜົນກະທົບໄລຍະຍາວ. ການລວມໂຕກັນລະຫວ່າງສອງຄົນທີ່ເຮັດໃຫ້ຊີວິດເກີດມາໄດ້ພັງທະລາຍລົງ. ມັນເຮັດໃຫ້ຂ້ອຍຮູ້ສຶກວ່າຄວາມຮູ້ສຶກຢ້ານກົວ, ໃຈຮ້າຍ, ຄວາມແຄ້ນໃຈ ແລະ ຄວາມຮູ້ສຶກບໍ່ສາມາດເຮັດຫຍັງໄດ້ ສາມາດນຳມາເຊິ່ງຄວາມປີຕິຍິນດີ, ຄວາມຫວັງ, ຄວາມສາມາດທີ່ຈະສ້າງຄວາມສາມັກຄີຄືນໃໝ່ພາຍໃນຄອບຄົວ. ທີ່ຜ່ານມາຂ້ອຍໄດ້ຫຼົງທາງ, ບໍ່ມີຈຸດປະສົງ, ເປັນຄົນທີ່ບໍ່ມີຄວາມຝັນ, ເປັນຄົນບໍ່ມີເອກະລັກ. ສິ່ງໜຶ່ງທີ່ຍາກທີ່ສຸດສຳລັບມະນຸດຄົນໜຶ່ງ ແມ່ນການຕ້ອງໜີອອກຈາກປະເທດຕົນເອງ, ເຮືອນຂອງຕົນເອງ, ຄອບຄົວຂອງຕົນເອງ. ຂ້ອຍໄດ້ຕັດສິນໃຈໜີອອກຈາກອີຣັກ ຍ້ອນເຫດຜົນຫຼາຍອັນ, ຈິດວິນຍານ ແລະ ວັດຖຸ. ພວກເຮົາມັກຈະໂຕ້ຖຽງກັນເພື່ອພິສູດວ່າຄວາມເຫັນຂອງຂ້ອຍດີກວ່າຂອງເຈົ້າ, ສາສະໜາຂອງຂ້ອຍດີກວ່າຂອງເຈົ້າ ແລະ ເຊື້ອຊາດຂອງຂ້ອຍດີກວ່າຂອງເຈົ້າ. ມະນຸດໄດ້ຖືກສ້າງຂຶ້ນມາເພື່ອພັດທະນາຈິດວິນຍານຂອງເຂົາ ຫຼື ເພື່ອຈະກໍ່ໃຫ້ເກີດການທຳລາຍລ້າງ ແລະ ການສ້າງຄວາມຂັດແຍ່ງ ເຊິ່ງມັນບໍ່ມີທາງອອກ ແລະ ບໍ່ມີເປົ້າໝາຍສາມັນບໍ? ຍ້ອນລູກຂອງພວກເຮົາ, ເຮົາຈຶ່ງຕື່ນຂຶ້ນຍາມນີ້. ພວກລູກສາວພາກັນມາເຄາະປະຕູຫ້ອງເຮົາ ເພື່ອຢາກເຂົ້າມາຫາ. ສະນັ້ນພວກເຮົາກໍບໍ່ມີທາງເລືອກ. But have you said your prayers already? Not yet. ນອກຈາກທີ່ຈະຕ້ອງລຸກຂຶ້ນມາ ແລະ ກໍເຫັນແສງສະຫວ່າງສ່ອງແສງ ນຳມາເຊິ່ງຮຸ່ງອະລຸນຂອງວັນໃໝ່. ຂ້ອຍເຕີບໃຫຍ່ພາຍໃນຄອບຄົວທີ່ມີຄວາມເຊື່ອຢ່າງແຮງໃນສາສະໜາ, ດ້ວຍຄວາມຄິດທີ່ວ່າສາສະໜາທີ່ຂ້ອຍເຊື່ອຖືຢູ່ນີ້ແມ່ນສາສະໜາດຽວທີ່ມີຄວາມຖືກຕ້ອງ. ແຕ່ວ່າເມື່ອຂ້ອຍໃຫຍ່ຂຶ້ນມາ, ຂ້ອຍເລີ່ມມີຄຳຖາມຂຶ້ນມາ, ພະຜູ້ເປັນເຈົ້າບໍ່ໄດ້ຮັບຮອງສາສະໜາອື່ນນຳຫວາ? ຍົກຕົວຢ່າງວ່າ, ຖ້າມີຄົນເກີດຢູ່ໃນອີກມຸມໜຶ່ງຂອງໂລກ ແລະ ເຂົາເຊື່ອຖືໃນອີກສາສະໜາໜຶ່ງ, ນັ້ນໝາຍຄວາມວ່າເຂົາຈະຖືກລົງໂທດຫຼືບໍ່? ຂ້ອຍບໍ່ເຊື່ອວ່າພະຜູ້ເປັນເຈົ້າຈະເຮັດແນວນັ້ນ. ມັນຕ້ອງມີຄຳອະທິບາຍຫຼາຍກວ່ານີ້ວ່າເປັນຫຍັງຈຶ່ງມີຫຼາຍສາສະໜາ. ແລະ ໃນຖານະທີ່ຂ້ອຍເປັນໝໍ, ພວກເຮົານຳໃຊ້ວິທີຂອງການແພດ ເພື່ອບົ່ງມະຕິຢ່າງຈະແຈ້ງວ່າຄົນປ່ວຍເປັນຫຍັງ ແລະ ກໍແນະນຳວິທີປິ່ນປົວຕາມອາການຂອງຜູ້ປ່ວຍ. ພະບາຮາອຸລລາປຽບທຽບພະຜູ້ເປັນເຈົ້າເໝືອນໝໍທີ່ສັກສິດ ແລະ ເໝືອນວ່າພະອົງຈະໃຊ້ນິ້ວພະຫັດຂອງພະອົງແທກຊີບພະຈອນຂອງມະນຸດຊາດ ແລະ ໃນແຕ່ລະຍຸກແຕ່ລະສະໄໝ, ພະຜູ້ເປັນເຈົ້າຊົງສົ່ງເຫຼົ່າພະສາສະດາລົງມາຫາເຮົາ, ເຊິ່ງແຕ່ລະພະອົງກໍສະເດັດລົງມາພ້ອມສິນລະທຳທີ່ສາມາດແກ້ໄຂບັນຫາຂອງຍຸກນັ້ນໆ. ຂ້ອຍມັກມາບ່ອນນີ້ໃນຍາມຮຸ່ງອະລຸນ, ເປັນສະຖານທີ່ທີ່ສະຫງົບສຸກ ແລະ ງົດງາມ. ສະຖານທີ່ນີ້ຄືຜາສາທູບຂອງອົງພະສາສະດາພະບອບ, ເຊິ່ງໄດ້ປະສູດ 200 ປີກ່ອນ. ປັດຈຸບັນສະຖານທີ່ແຫ່ງນີ້ເຕັມໄປດ້ວຍຄວາມສຸກ ແລະ ແສງສະຫວ່າງ, ແຕ່ໃນໄລຍະທີ່ພະບອບປະສູດ, ສຳລັບຫຼາຍໆຄົນ, ໂລກນີ້ແມ່ນຖືກຄອບງຳດ້ວຍຄວາມມືດຂອງການກົດຂີ່. ເມືອງຊີຣາສ, ອານາຈັກເປີເຊຍ. ພະບອບໃນໄວເດັກເປັນເດັກຊາຍທີ່ເໜືອທຳມະຊາດ. ນາຍຄູທີ່ໂຮງຮຽນທີ່ປະຫຼາດໃຈ ໄດ້ສົ່ງພະອົງກັບບ້ານ. ນາຍຄູກ່າວວ່າບໍ່ມີຫຍັງທີ່ຈະສອນໃຫ້ເດັກຜູ້ນີ້ມີພອນສະຫວັນໄດ້ອີກແລ້ວ. ໃນຂະນະທີ່ເດັກນ້ອຍຄົນອື່ນຫຼິ້ນ, ພະບອບມັກທີ່ຈະສວດມົນ ແລະ ສະມາທິຕາມລຳພັງ. ເມື່ອພະອົງໄດ້ເຕີບໃຫຍ່ຂຶ້ນມາເປັນນັກຄ້າຂາຍ, ພະອົງກໍໄດ້ຖືກຍ້ອງຍໍຍ້ອນຄວາມກະຕັນຍູ, ຄວາມອ່ອນໂຍນ ແລະ ຄວາມຍຸຕິທຳຂອງພະອົງ. ຊີວິດຂອງຜູ້ຄົນທົ່ວເປີເຊຍຈະຖືກປ່ຽນໂດຍການສະເດັດມາຂອງພະອົງ. ໃນໄລຍະກາງສະຕະວັດທີ 19, ທົ່ວໂລກໄດ້ມີຄວາມຄາດຫວັງຂອງການສະເດັດມາຂອງພະສາສະດາອົງໃໝ່ ແລະ ໃນປະເທດອີຣານໄດ້ມີຊາຍໜຸ່ມຄົນໜຶ່ງຊື່ວ່າ ມຸນລາ ຮຸເຊນ. ເຊິ່ງລາວບໍ່ພຽງແຕ່ມີຄວາມຄາດຫວັງດຽວກັນນີ້, ແຕ່ເຊື່ອໝັ້ນວ່າພະຜູ້ມາຕາມພັນທະສັນຍາທີ່ລາວຊອກຫາແມ່ນໄດ້ຢູ່ໃນໂລກນີ້ແລ້ວ, ແລະ ກໍເປັນໜ້າທີ່ຂອງລາວແລ້ວທີ່ຈະຊອກຫາພະອົງ. ຕອນແລງຂອງລະດູໃບໄມ້ປົ່ງປີ 1844, ມຸນລາ ຮຸເຊນ, ບັນດິດໜຸ່ມຜູ້ຕາມຫາຄວາມຈິງ, ກຳລັງຊອກຫາພະຜູ້ມາຕາມພັນທະສັນຍາ. ຫຼັງຈາກຫຼາຍອາທິດໃນການສວດມົນ ແລະ ຖືສິນອົດ, ມຸນລາ ຮຸເຊນ ຮູ້ສຶກເຖິງແຮງດຶງດູດ ເໝືອນດັ່ງມາຈາກແມ່ເຫຼັກ ທີ່ນຳພາເຂົາໄປສູ່ເມືອງຊິຣາສ, ເລື່ອງຊື່ຈາກດອກກຸຫຼາບອັນຫອມຫວານ ແລະ ສຽງຮ້ອງຂອງນົກໄນຕິງເກວ. ໃນຕອນຄ່ຳ, ໃນຂະນະທີ່ເຂົາມາຮອດປະຕູໂຂງເມືອງ, ມີຊາຍໜຸ່ມຜູ້ໜຶ່ງທີ່ກຳລັງເຂົ້າມາໃກ້ມຸນລາ ຮຸເຊນ ແລະ ທັກທາຍເຂົາເໝືອນກັບວ່າເຂົາເປັນສະຫາຍທີ່ສະໜິດກັນມາຕະຫຼອດຊີວິດ. ດ້ວຍຄວາມປະທັບໃຈຢ່າງລົ້ນເຫຼືອຈາກການທັກທາຍນີ້, ມຸນລາ ຮຸເຊນ ຮັບຄຳຕອບເຊີນຂອງຊາຍໜຸ່ມແປກໜ້າໄປທີ່ບ້ານຂອງເຂົາ. ໃນໄລຍະຄ່ຳຄືນທີ່ສຳຄັນນັ້ນ, ການສົນທະນາໄດ້ເລີ່ມຂຶ້ນ ແລະ ຈະປ່ຽນແປງຊີວິດຂອງມຸນລາ ຮຸເຊນ ແລະ ປະຫວັດສາດຂອງມະນຸດຊາດ. ໃນຂະນະທີ່ການສົນທະນາຂອງພວກເຂົາໄດ້ສືບຕໍ່ໄປຮອດຄ່ອນແຈ້ງ, ມຸນລາ ຮຸເຊນ ຮູ້ສຶກປະຫຼາດໃຈທີ່ໄດ້ຄົ້ນພົບວ່າທຸກຄຳຕອບທີ່ເຂົາໄດ້ຈາກຊາຍໜຸ່ມຜູ້ນັ້ນ ຢືນຢັນໂດຍບໍ່ມີຄວາມສົງໄສວ່າ ຊາຍໜຸ່ມຜູ້ນັ້ນຄືພະບອບ, ພະຜູ້ມາຕາມພັນທະສັນຍາ. ໂລກທີ່ກຳລັງຫຼັບໄຫຼຢ່າງບໍ່ໄດ້ຮັບຮູ້ວ່າວັນແຫ່ງພັນທະສັນຍາຂອງພະຜູ້ເປັນເຈົ້າໄດ້ລິເລີ່ມຂຶ້ນມາແລ້ວ. ຂ້ອຍວ່າມັນໜ້າສົນໃຈດີ. ຫຼັງຈາກການປະກາດສາສະໜາຂອງພະບອບທີ່ເມືອງຊີຣາສ ອານາຈັກເປີເຊຍ, ອີກຟາກໜຶ່ງຂອງໂລກ, ທ່ານ ແຊມມິວ ມອສ ກໍໄດ້ສົ່ງສັນຍານການສື່ສານລະຫັດມາສຄັ້ງທຳອິດ ຈາກເມືອງວໍຊິງຕັນ ດີຊີ ຫາບາຕິມໍ. ພຶດສະພາ 1844 ເປັນຄັ້ງທຳອິດໃນປະຫວັດສາດຂອງມະນຸດຊາດ ທີ່ຂໍ້ຄວາມສາມາດຖືກສົ່ງໄດ້ທັນທີຈາກເມືອງໜຶ່ງໄປອີກເມືອງໜຶ່ງ. ຂໍ້ຄວາມນັ້ນແມ່ນຫຍັງ? ຂໍ້ຄວາມນັ້ນຄື ພະຜູ້ເປັນເຈົ້າຊົງເຮັດຫຍັງ? ເບິ່ງໃນອີກມຸມໜຶ່ງ, ເໝືອນກັບວ່າມະນຸດຊາດໄດ້ຮັບວິທີໃນການສື່ສານໃນເວລາດຽວກັນ. ການປະກາດສາສະໜາຂອງພະບອບ ເຊິ່ງໄດ້ເປີດທາງໃຫ້ມະນຸດຊາດໄດ້ສາມັກຄີກັນທາງດ້ານຈິດວິນຍານ. ແຕ່ວ່າການພັດທະນາໃນລະບົບໂທລະຄົມຕັ້ງແຕ່ການສົ່ງລະຫັດມາສໃນຄັ້ງນັ້ນ ໄດ້ເຮັດໃຫ້ມີການພັດທະນາແບບບໍ່ເຄີຍມີມາກ່ອນຂອງວິທະຍາສາດ ແລະ ເຕັກໂນໂລຊີທີ່ໄດ້ເຕົ້າໂຮມມະນຸດຊາດໃຫ້ເປັນໜຶ່ງ. ຄັ້ງທຳອິດທີ່ຂ້ອຍໄດ້ຍິນຄຳສອນຂອງບາຮາຍແມ່ນຢູ່ທີ່ນີ້, ຢູ່ເມືອງວຽນນາ. ທຳອິດຂ້ອຍກໍບໍ່ໄດ້ໃຫ້ຄວາມສົນໃຈຫຍັງຫຼາຍ ແລະ ກໍບໍ່ໄດ້ສະແດງຕົວຕົນໃນລັກສະນະສຽດສີ, ບໍ່ຍອມທີ່ຈະເຊື່ອວ່າສິ່ງທີ່ກ່າວໃນຄຳສອນນັ້ນຈະມີຕົວຕົນ. ມັນເປັນໄປບໍ່ໄດ້ຕິທີ່ຈະມີສາສະໜາໃໝ່. ດັ່ງນັ້ນຂ້ອຍຈຶ່ງຕັດສິນໃຈທີ່ຈະສືບສວນຮຽນຮູ້ດ້ວຍຕົວເອງ ແລະ ບໍ່ຟັງຄຳເວົ້າຂອງຄົນອື່ນນອກຈາກຫົວໃຈຕົວເອງ. ແຕ່ໃນທຸກບາດກ້າວກໍຍັງມີຄວາມຢ້ານກົວມານຳຢູ່ ແລະ ຂ້ອຍກໍຖາມຕົວເອງວ່າ ເປັນໄປໄດ້ບໍ່ທີ່ພວກເຮົາຈະໂຊກດີປານນີ້? ຂ້ອຍໂຊກດີປານນີ້ພຸ້ນຫວາ? ພະຜູ້ເປັນເຈົ້າຍັງບໍ່ໄດ້ຖິ້ມພວກເຮົາ ແລະ ມະນຸດຊາດ ແລະ ໄດ້ສົ່ງພະສາສະດາອົງໃໝ່ໃຫ້ພວກເຮົາ ແລະ ກໍຍັງເປັນຍຸກທີ່ຂ້ອຍມີຊີວິດຢູ່. ໃນໄລຍະຫຼັງພະບອບໄດ້ປະກາດສາສະໜາຂອງພະອົງຕໍ່ມຸນລາ ຮຸນເຊນ, ອີກຫຼາຍຄົນກໍໄດ້ຄົ້ນພົບ ແລະ ຕິດຕາມພະບອບດ້ວຍໂຕຂອງເຂົາເອງ ແລະ ພະບອບໄດ້ສົ່ງພວກເຂົານຳອອກໄປແຕ່ລະແຂວງເພື່ອເຜີຍແຜ່ຄຳສອນຂອງພະອົງ. ຫຼາຍພັນຄົນກໍໄດ້ເລີ່ມຕິດຕາມ, ແຕ່ມັນກໍເຮັດໃຫ້ພວກເຈົ້າໜ້າທີ່ຜູ້ທີ່ມີອຳນາດຕື່ນໂຕ. ບາງຄົນປະຕິເສດຈະຍອມຮັບວ່າຄຳສອນຂອງພະບອບແມ່ນມີມູນຄວາມຈິງ, ແຕ່ກໍມີບາງຄົນທີ່ໄດ້ຍອມຮັບເອົາຄຳສອນຂອງພະອົງ. ພວກເຈົ້າຈື່ເລື່ອງທີ່ເຮົາໄດ້ອ່ານກ່ຽວກັບວາຮິດບໍ່? ເມື່ອພະລາຊາໄດ້ຍິນກ່ຽວກັບການເຄື່ອນໄຫວຂອງຊາວບາບີ ແລະ ຜູ້ຕິດຕາມພະບອບ ແລະ ໄດ້ຍິນວ່າມີຄົນຜູ້ໜຶ່ງທີ່ເລາະສິດສອນປະຊາຊົນຢູ່ໃນເມືອງຊີຣາດ. ພະລາຊາໄດ້ສົ່ງວາຮິດໄປເປັນຜູ້ເຊິ່ງມີຊື່ສຽງ ແລະ ຖືກຍອມຮັບໃນປະເທດອີຣານໃນສະໄໝນັ້ນ. ດ້ານຫຼັກກົດໝາຍ, ວິທະຍາສາດ ແລະ ສາສະໜາ, ເຂົາເປັນຜູ້ທີ່ມີກຽດ ແລະ ເປັນຜູ້ທີ່ເຄົາລົບນັບຖືຂອງພະລາຊາ ແລະ ສັງຄົມອີຣານ. ຖືກມອບໝາຍໂດຍພະລາຊາກັບການສືບສວນຄຳສອນຂອງພະບອບ, ວາຮີດຜູ້ຖືຕົນ ແລະ ຊຳນານພົບວ່າເຂົາໄຮ້ອຳນາດຢ່າງທີ່ສຸດເມື່ອປະເຊີນໜ້າຕໍ່ພູມປັນຍາຂອງພະບອບ. ພາຍຫຼັງການສຳພາດຄັ້ງທີສາມກັບພະບອບ, ວາຮີດຕັດສິນໃຈທີ່ຈະຫັນຫຼັງໃຫ້ກັບຍົດສັກທາງດ້ານໂລກວັດຖຸທີ່ໄຮ້ຄ່າ ແລະ ອຸທິດໝົດຊີວິດຂອງເຂົາຕໍ່ການຮັບໃຊ້ພະບອບ ພ້ອມທັງອີກຫຼາຍພັນຄົນ. ການຍອມຮັບພະບອບຂອງວາຮີດ ແລະ ການອຸທິດຕົນໃຫ້ກັບພະອົງ ຈະນຳໃຫ້ເຂົາໄປສູ່ການຖວາຍຊີວິດຂອງເຂົາເອງຕໍ່ສາສະໜາທີ່ເຂົາໄດ້ອ້າແຂນຮັບ. ໃນຍຸກຂອງພະບອບ, ນັກບວດພະຍາຍາມຈະຄອບງຳປະຊາຊົນດ້ວຍປະເພນີ ແລະ ຄວາມເຊື່ອທີ່ປະຕິບັດຊ້ຳແລ້ວຊ້ຳອີກ, ໂດຍບໍ່ມີຄວາມເຂົ້າໃຈວ່າເປັນຫຍັງຕ້ອງປະຕິບັດ. ທຸກໆຢ່າງມີວິວັດທະນາການ ແລະ ການວິວັດທະນາການນີ້ກໍເກີດຂຶ້ນເຊັ່ນດຽວກັນໃນສາສະໜາ. ດັ່ງນັ້ນ, ການຍອມຮັບພະສາສະດາອົງໃໝ່ເຫຼົ່ານີ້ ແມ່ນສິ່ງທີ່ປົດປ່ອຍວິນຍານ ແລະ ເຮັດໃຫ້ເຮົາໄດ້ເຂົ້າໃກ້ພະຜູ້ສ້າງຕື່ມ. ຕອນທີ່ຂ້ອຍໄດ້ຮຽນຮູ້ກ່ຽວກັບພະບອບ, ຂ້ອຍກໍໄດ້ຄົ້ນພົບເລື່ອງລາວຂອງນາງທາຮີເລ ແລະ ກໍເຮັດໃຫ້ຂ້ອຍຮູ້ສຶກຊາບຊຶ້ງໃຈຫຼາຍ. ທາຮີເລເປັນຜູ້ທີ່ໄດ້ຮັບການສຶກສາໃນຍຸກທີ່ແມ່ຍິງສ່ວນຫຼາຍຈະບໍ່ໄດ້ຖືກສອນໃຫ້ອ່ານ ຫຼື ຂຽນ. ທາຮີເລເປັນຜູ້ຍິງຄົນທຳອິດທີ່ຍອມຮັບຄຳສອນຂອງພະບອບ. ນາງເຂົ້າໃຈວ່າຄຳສອນຂອງພະອົງນັ້ນແຕກຕ່າງຈາກຄຳສອນໃນອະດີດ ແລະ ເປັນເຄື່ອງໝາຍຂອງການລິເລີ່ມຂອງຍຸກໃໝ່. ແລະ ຍ້ອນເຫດຜົນນີ້ເອງ, ມີມື້ໜຶ່ງນາງໄດ້ເຂົ້າຮ່ວມການຊຸມນຸມທີ່ມີແຕ່ຜູ້ຊາຍ, ໂດຍທີ່ນາງບໍ່ໄດ້ໃສ່ຜ້າຄຸມໜ້າເລີຍ. ການກະທຳແບບນີ້ ມັນເຮັດໃຫ້ເກີດຄວາມຕື່ນເຕັ້ນ ແລະ ປະຫຼາດໃຈໃນກຸ່ມຜູ້ຊາຍຫຼາຍ. ແຕ່ຍ້ອນການກະທຳດັ່ງກ່າວ, ທາຮີເລໄດ້ສະແດງໃຫ້ເຫັນວ່າ ມັນຮອດເວລາແລ້ວທີ່ຈະຍຸຕິການມີອະຄະຕິຕ່າງໆ ແລະ ຄວາມເຊື່ອຖືອັນງົມງວຍຂອງອະດີດ ແລະ ກ້າວໄປສູ່ວັນໃໝ່. Look up, look up, look up. Look up, look up, a dawning day draws its first breath. The world grows light, our souls begin to glow. ຜູ້ທີ່ຕິດຕາມ ແລະ ເຊື່ອຖືພະບອບ ຫຼາຍພັນຄົນໄດ້ຖືກຈັບຕົວ ແລະ ຖືກນຳໄປຂ້າ. ທາຮີເລ ນາງກໍຖືກຈັບໂຕ ແລະ ຖືກຂ້າຢ່າງໂຫດຮ້າຍ ແລະ ບອກເລົ່າກັນວ່າ ກ່ອນທີ່ນາງຈະຖືກສັງຫານນັ້ນ, ນາງໄດ້ເວົ້າວ່າ, ພວກເຈົ້າຈະຂ້າຂ້ອຍໃນຍາມໃດກໍໄດ້, ແຕ່ພວກເຈົ້າຈະບໍ່ມີທາງທີ່ຈະຢຸດຢັ້ງການລຸກຂຶ້ນເພື່ອອິດສະຫຼະພາບຂອງແມ່ຍິງໄດ້. Let warring ways be banished from the world. Let justice everywhere its carpets throw. May friendship ancient hatreds reconcile. May love grow from the seed of love we sow. ຄວາມມີຊື່ສຽງຂອງພະບອບເລີ່ມເພີ່ມຂຶ້ນເຖິງຂັ້ນທີ່ເຈົ້າໜ້າທີ່ຜູ້ມີອຳນາດໃນທີ່ສຸດກໍເຫັນວ່າ ບໍ່ມີທາງອື່ນອີກໃນການຢຸດຢັ້ງການແຜ່ອອກໄປຂອງສາສະໜາຂອງພະອົງ ນອກຈາກການປະຫານພະອົງ. ດັ່ງນັ້ນໃນປີ 1850 ການສັ່ງການປະຫານຊີວິດພະອົງໄດ້ຖືກດຳເນີນ. ໃນເວລາທີ່ພະບອບປະກາດຕໍ່ກຸ່ມຄົນໃນເດີ່ນໃຈກາງເມືອງທາບລິສ ແລະ ຕໍ່ກອງທະຫານທີ່ຖືກມອບໝາຍໜ້າທີ່ໂຫດຮ້າຍໃນການປົງຊີບຂອງໜຶ່ງໃນພະສາສະດາຂອງພະຜູ້ເປັນເຈົ້າ. ຂ້ອຍວ່າມັນເປັນເຫດການທີ່ໜັກໜ່ວງ, ເພາະວ່າທາງຂ້າງຂອງພະບອບແມ່ນຊາຍໜຸ່ມຜູ້ທີ່ຈົງຮັກພັກດີຕໍ່ພະອົງ, ອານິສ, ຜູ້ທີ່ອຸທິດໝົດຊີວິດ. ພະບອບກໍເລີຍຍົກເອົາຄວາມເສຍສະຫຼະຂອງອານິສເປັນຕົວຢ່າງໃຫ້ກຸ່ມຄົນໄດ້ເຫັນ. ຫາກພຽງເຈົ້າເຊື່ອໃນເຮົາ, ໂອລຸ້ນຄົນຜູ້ດື້ດຶງ, ພວກເຈົ້າຄົງຈະໄດ້ເດີນຕາມຕົວຢ່າງຂອງຊາຍໜຸ່ມຜູ້ນີ້, ຜູ້ເຊິ່ງຢືນຢູ່ຕຳແໜ່ງທີ່ສູງກວ່າເຈົ້າ. ວັນທີ່ພວກເຈົ້າຈະຍອມຮັບເຮົາຈະມາເຖິງ. ເມື່ອເຖິງວັນນັ້ນ, ເຮົາຈະບໍ່ໄດ້ຢູ່ນຳເຈົ້າແລ້ວ. ສິ່ງໜຶ່ງທີ່ດຶງດູດຫົວໃຈກ່ຽວກັບການປະຫານຊີວິດຂອງພະບອບ, ຂ້ອຍຄິດວ່າຈຸດທີ່ສຳຄັນແມ່ນການເສຍສະຫຼະ. ສິ່ງດຽວທີ່ເປັນແຮງຈູງໃຈຂອງພະອົງ ກໍແມ່ນເພື່ອເຜີຍແຜ່ຄຳສອນຂອງພະຜູ້ເປັນເຈົ້າຕໍ່ມະນຸດຊາດ. ພືດໂຕນີ້ເຕີບໃຫຍ່ມາຈາກເມັດພືດນ້ອຍໆ ແລະແລ້ວເມັດພືດມັນກໍແຕກໜໍ່ ແລ້ວກໍກາຍມາເປັນພືດຕົ້ນໃໝ່. ເໝືອນກັບເມັດພືດ, ຖ້າຫາກພະບອບບໍ່ໄດ້ສະຫຼະຊີບພະອົງ, ພວກເຮົາກໍຈະບໍ່ຮັບຮູ້ເຖິງພະບາຮາອຸລາ. ຄຳວ່າບອບມີຄວາມໝາຍວ່າປະຕູ. ພະອົງໄດ້ສະເດັດມາເພື່ອເປີດທາງໃຫ້ແກ່ການເປີດເຜີຍໃໝ່ທີ່ຈະນຳມາຊຶ່ງອາລິຍະທຳໃໝ່. ເຈົ້າໜ້າທີ່ຜູ້ມີອຳນາດໃນສະໄໝນັ້ນຄິດວ່າ ພວກເຂົາໄດ້ດັບໄຟອັນຮຸ່ງແຈ້ງຂອງພະບອບ, ແຕ່ແທ້ຈິງແລ້ວ ການປະຫານຊີວິດຂອງພະອົງໄດ້ກຳເນີດພະລັງໃໝ່ສູ່ໂລກ. ພະບອບໄດ້ຢຸດຕິເລື່ອງຢູ່ອະດີດ ແລະ ຕຽມທາງສຳລັບການສະເດັດມາຂອງພະອົງ, ພະຜູ້ເຊິ່ງພະຜູ້ເປັນເຈົ້າຈະຊົງສົ່ງມາ, ພະບາຮາອູລາ. ເມືອງແບກແດດ, ເດືອນເມສາ 1863. ພະບາຮາອູລາ, ໜຶ່ງໃນຜູ້ເຊື່ອຖືທີ່ເດັ່ນຂອງພະບອບ ທີ່ລອດຊີວິດຈາກການສັງຫານໝູ່ໃນຫຼາຍປີທີ່ຜ່ານມາ, ໄດ້ປະກາດຕໍ່ສະຫາຍທັງຫຼາຍວ່າ ພະອົງຄືພະຜູ້ເປັນອາຈານທີ່ສັກສິດທີ່ໄດ້ກ່າວໄວ້ໂດຍພະບອບ. ໃນສາມທົດສະວັດຕໍ່ໜ້າ, ການເປີດເຜີຍອັນສັກສິດຫຼັ່ງໄຫຼອອກມາຈາກປາຍປາກກາຂອງພະບາຮາອູລາຢ່າງໄຮ້ອຸປະສັກ, ໃຫ້ແຮງບັນດານໃຈແກ່ຜູ້ຄົນຈາກທຸກໆເຊື້ອຊາດ ໃນການຄົ້ນພົບຄຸນນະສົມບັດທີ່ມີຄຸນນະທຳທີ່ສຸດ ແລະ ສ້າງຊີວິດແບບໃໝ່. ໃນການທີ່ພະອົງໄດ້ນຳເອົາຄຳສອນເຫຼົ່ານີ້ມາສູ່ມະນຸດຊາດ, ພະບາຮາອູລາໄດ້ທົນທຸກທໍລະມານກັບການຖືກຄຸມຂັງ, ທໍລະມານ ແລະ ເນລະເທດ. ແຕ່ໄຟທີ່ຖືກຈຸດຂຶ້ນໂດຍພະບອບໄດ້ລຸກຂຶ້ນອີກຄັ້ງໜຶ່ງ ແລະ ຖືກພັດໃຫ້ກາຍເປັນໄຟໂດຍພະບາຮາອູລາ ບໍ່ສາມາດຖືກດັບລົງໄດ້. ພະບາຮາອູລາຊົງສັ່ງສອນມະນຸດຊາດວ່າ, ໂອຜູ້ຄົນທີ່ກຳລັງແຂ່ງຂັນກັນ ແລະ ປະຊາຊົນຂອງໂລກເອີຍ, ຫຼຽວໜ້າເຈົ້າໄປຍັງຄວາມສາມັກຄີ ແລະ ຈົ່ງໃຫ້ຄວາມແຈ້ງສະຫວ່າງຂອງແສງນັ້ນສາດສ່ອງລົງມາໃສ່ເຈົ້າ. ສາສະໜານີ້ແຕກຕ່າງຈາກສາສະໜາອື່ນໃນປະຫວັດສາດ. ສາສະໜານີ້ໄດ້ເຫັນການສະເດັດມາຂອງພະສາສະດາສອງພະອົງ ແລະ ຍັງໃນໄລຍະທີ່ໃກ້ຄຽງກັນອີກ. ແທ້ຈິງແລ້ວ, ເປົ້າໝາຍຂອງພະບອບກໍແມ່ນການຊ່ວຍກະກຽມມະນຸດຊາດ ເພື່ອແສງສະຫວ່າງຂອງການເປີດເຜີຍຂອງພະບາຮາອູລາ. ແຕ່ກ່ອນພວກເຮົາໄດ້ມີການແບ່ງຊົນຊັ້ນ. ຫຼັງຈາກໄດ້ຮັບຮູ້ຄຳສອນຂອງພະບາຮາອູລາ, ພວກເຮົາກໍເລີ່ມປ່ຽນຄວາມຄິດ. ແຕ່ກໍມີກຸ່ມຄົນບາງກຸ່ມທີ່ເວົ້າໃຫ້ພວກເຮົາວ່າ ເອ ພວກເຈົ້ານະໄປນອນຢູ່ເຮືອນຄົນຊົນຊັ້ນຕ່ຳເນາະ, ລາວໄປນອນຢູ່ເຮືອນຄົນສ່ຽນກະແຈເນາະ. ມີຫຼາຍໆຄົນທີ່ນິນທາກ່າວຫາຫຼາຍໆຢ່າງ. ພວກເຮົານະຖືກເຮັດໃຫ້ຮູ້ສຶກວ່າອັບອາຍ. ແຕ່ພວກເຮົານະເຊື່ອວ່າ ຖ້າເຮົາບໍ່ອົດທົນກັບສິ່ງທີ່ຕົກຕ່ຳເຫຼົ່ານີ້, ພວກເຮົາຈະບໍ່ມີການພັດທະນາ. ຄອບຄົວຂ້າພະເຈົ້າສືບເຊື້ອສາຍມາຈາກພະບອບ. ລຸງຂອງພະບອບເປັນພໍ່ເຖົ້າທວດຂອງພໍ່ເຖົ້າທວດຂອງພໍ່ເຖົ້າທວດຂອງຂ້າພະເຈົ້າ. ແຕ່ວ່າຄົນຈຳນວນເປັນລ້ານໆຄົນກໍລ້ວນແລ້ວແຕ່ມີຄວາມເຊື່ອມໂຍງທາງດ້ານຈິດວິນຍານກັບພະບອບ. ໃນຄວາມເປັນຈິງແລ້ວ, ມະນຸດທຸກຄົນກໍລ້ວນແລ້ວແຕ່ມີຄວາມເຊື່ອມໂຍງທາງດ້ານຈິດວິນຍານກັບພະບອບ ແລະ ພະບາຮາອູລາ. ການສະເດັດມາຂອງທັງສອງພະອົງແມ່ນເພື່ອເຮັດໃຫ້ມະນຸດຊາດມາເຕົ້າໂຮມກັນເປັນຄອບຄົວດຽວກັນ. ບັນຫາຕ່າງໆທີ່ມະນຸດພວກເຮົາກຳລັງປະສົບພົບພໍ້ຮ່ວມກັນນີ້ ກໍຄືກັບພະຍາດຊະນິດໜຶ່ງ. ການເປີດເຜີຍພະທຳຂອງພະບາຮາອູລາ ຄືຢາປິ່ນປົວພະຍາດນັ້ນ ເປັນການໃຫ້ຄວາມຮູ້ແກ່ຊີວິດ ແລະ ພວກເຮົາຈະຕ້ອງໄດ້ພະຍາຍາມເຂົ້າໃຈສຳລັບຕົວເຮົາເອງ ແລະ ສາມາດເອົານຳມາໃຊ້ໃນຊີວິດປະຈຳວັນ. ຕົ້ນໄມ້ທີ່ໃຫຍ່ ແລະ ສົມບູນ ແມ່ນຕົ້ນໄມ້ທີ່ອອກໝາກເພື່ອຈະໃຫ້ຜູ້ອື່ນໄດ້ຮັບປະໂຫຍດ. ໜຶ່ງໃນສັນຍານຂອງຄວາມມີວຸດທິພາວະແມ່ນການຮັບໃຊ້ຄົນອື່ນ. ໃນທາງດຽວກັນ, ປັດຈຸບັນນີ້ມະນຸດກໍໄດ້ພັດທະນາມາເຖິງລະດັບທີ່ມີວຸດທິພາວະເຊັ່ນກັນ. ໃນຄວາມໝາຍ ຫຼືວ່າບໍລິບົດທີ່ວ່າ ສິ່ງທີ່ພວກເຮົາໄດ້ເຮັດຢູ່ນີ້ແມ່ນຄວາມພະຍາຍາມຢູ່ໃນການຮັບໃຊ້ມະນຸດຊາດ ແລະ ກຸ່ມທີ່ຂ້າພະເຈົ້ານະກຳລັງເຮັດຢູ່ນີ້ກໍແມ່ນກຳລັງຮຽນຮູ້ ແລະ ກໍພັດທະນາຄວາມຮູ້ໃນການຜະລິດອາຫານ ເພື່ອວ່າຊຸມຊົນທີ່ຢູ່ໃກ້ຄຽງຈະໄດ້ຮັບປະໂຫຍດຈາກຄວາມຮູ້ນີ້ເຊັ່ນດຽວກັນ. ຂ້າພະເຈົ້າຂໍຕ້ອນຮັບບັນດາທ່ານເຂົ້າສູ່ງານເປີດສູນຢ່າງເປັນທາງການຂອງສູນພັດທະນາກະສິກຳຊຸມຊົນໜອງກູ, ເຊິ່ງໃນໄລຍະ 10 ປີທີ່ຜ່ານມາ ແມ່ນໄດ້ເນັ້ນໜັກໃສ່ແຜນງານການຮຽນຮູ້ດ້ານກະສິກຳທີ່ເນັ້ນໃສ່ຊຸມຊົນເປັນຫຼັກ. Okay, so from the weeds that we've picked, what are the names of these species? ຊາວນາໄດ້ບໍລິຈາກເມັດພັນຂອງຕົນ ແລະ ພວກເຮົາກໍໄດ້ທຳການປູກຢູ່ດິນທົດລອງ. ພວກເຮົາໄດ້ມີການສຶກສາຮ່ວມກັນກັບຊຸມຊົນ ແລະ ທ້ອງຖິ່ນກ່ຽວກັບເມັດພືດຕ່າງໆ ເພື່ອເປັນການຫຼີກລ່ຽງການເພິ່ງພາການຊື້ເມັດຈາກພາຍນອກ. ຜູ້ຄົນເຫຼົ່ານີ້ທີ່ທ່ານເຫັນແມ່ນລ້ວນແຕ່ແມ່ນຜູ້ຊຸກຍູ້ທາງດ້ານກະສິກຳ. ສຳລັບພວກເຮົາແລ້ວແມ່ນມີຄວາມເຊື່ອທາງດ້ານທິດສະດີ ແລະ ການປະຕິບັດຕົວຈິງ. ມື້ນີ້ເປັນມື້ຂອງພະຜູ້ເປັນເຈົ້າ. ເປັນຫົວຂໍ້ທີ່ຂ້າພະເຈົ້າໄດ້ອ່ານເລື້ອຍໆ, ເປັນສິ່ງທີ່ຈຳເປັນ ແລະ ໃຊ້ຄວາມພະຍາຍາມທີ່ສຸດ, ເພາະພວກເຮົານັ້ນເປັນພຽງມະນຸດທຳມະດາ. ພະຜູ້ເປັນເຈົ້າໄດ້ຊົງປະທານຂອງຂວັນພິເສດນີ້ໃຫ້ແກ່ເຮົາ ໃນການປ່ຽນແປງໂລກໃຫ້ເປັນສະຫວັນຕາມທີ່ເຮົາຫວັງໄວ້. ເປັນເວລາຫຼາຍປີທີ່ພວກເຮົາຢ້ານ ຫຼື ບໍ່ກ້າມາສະຖານທີ່ນີ້ ຍ້ອນວ່າພວກເຮົາບໍ່ຮູ້ຈັກໃຜເລີຍໃນລະແວກບ້ານນີ້ ແລະ ບໍ່ມີໃຜມາຮ່ວມກິດຈະກຳນຳພວກເຮົາ. ເມື່ອພວກເຮົາສາມາດຊ່ວຍໃຫ້ຊາວໜຸ່ມຈຳນວນໜຶ່ງ ແລະ ພວກເຂົາໄດ້ເລີ່ມຈັດກິດຈະກຳຂອງຕົນເອງ, ບັນດາໝູ່ເພື່ອນທີ່ລຶ້ງເຄີຍກໍຄ່ອຍໆມາຮ່ວມກິດຈະກຳ ແລະ ມີຄວາມຍິນດີໃນການຕ້ອນຮັບເພື່ອນຈາກບ່ອນອື່ນ. ເມື່ອເວລາຜ່ານໄປ, ພວກເຮົາກໍຮູ້ສຶກເຖິງຄວາມປ່ຽນແປງຂອງບັນຍາກາດ, ຄວາມປອດໄພ ແລະ ຄວາມເປັນກັນເອງທີ່ເກີດຂຶ້ນໃນບ້ານ ແລະ ໃນລະແວກບ້ານ, ເຊິ່ງເປັນສິ່ງທີ່ແຕກຕ່າງ ຫຼື ເຮົາອາດບໍ່ສາມາດເຮັດໄດ້ໃນ 5 ປີກ່ອນ. ພ ຜູ້ຄົນໃນບ້ານ ແລະ ລະແວກບ້ານເອງໄດ້ລຸກຂຶ້ນຮັບໃຊ້, ໄດ້ນຳເອົາລູກຫຼານຂອງຕົນເອງມາຮ່ວມກິດຈະກຳ ແລະ ມີຄວາມເປັນຫ່ວງກັບເດັກນ້ອຍທັງໝົດໃນທ້ອງຖິ່ນ, ບໍ່ພຽງແຕ່ລູກຫຼານຕົນເອງ. ການຈັດກິດຈະກຳດັ່ງກ່າວນີ້ໃນຊຸມຊົນເປັນສິ່ງທີ່ມະຫັດສະຈັນຫຼາຍ, ເພາະເຮົາເອງເຫັນໄດ້ເຖິງການປ່ຽນແປງຕ່າງໆທີ່ເກີດຂຶ້ນໃນຕົວເດັກ. ແລະ ເມື່ອການປ່ຽນແປງຕ່າງໆທີ່ເກີດຂຶ້ນຈາກເດັກ, ມັນກໍສາມາດຂະຫຍາຍໄປທົ່ວໝູ່ບ້ານ, ທົ່ວລະແວກບ້ານ ແລະ ກໍຂະຫຍາຍອອກຕໍ່ໆໄປ. ແລະ ນີ້ແມ່ນສິ່ງທີ່ເຮົາທຸກຄົນຢາກເຫັນແມ່ນບໍ່? ການແບ່ງປັນຂໍ້ຄວາມຂອງພະບາຮາອຸລາ ກ່ຽວກັບຄວາມສາມັກຄີໄປທົ່ວໂລກ ສຳລັບການປ່ຽນແປງທາງສິນລະທຳຂອງບຸກຄົນ ແລະ ສັງຄົມ ແລະ ການນຳມາຊຶ່ງການຮັບໃຊ້ໃນຊີວິດຂອງເຮົາ. ຂ້າພະເຈົ້າບໍ່ສາມາດຈິນຕະນາການຊີວິດຂອງຂ້າພະເຈົ້າຫາກປາສະຈາກການຮັບໃຊ້, ຊີວິດຂອງຂ້າພະເຈົ້າຄົງຈະບໍ່ສົມບູນ. ຕັ້ງແຕ່ສະຖານທີ່ສັກກາລະສະຖານແຫ່ງນີ້ໄດ້ເປີດ, ຜູ້ຄົນໄດ້ຫຼັ່ງໄຫຼເຂົ້າມາຢ່າງຫຼວງຫຼາຍ ແລະ ດ້ວຍຫຼາກຫຼາຍເຫດຜົນ, ເປັນໂອກາດຢ່າງໃຫຍ່ຫຼວງທີ່ຊ່ວຍນຳເອົາຈິດວິນຍານເຂົ້າໃກ້ຫາການເປີດເຜີຍພະທຳຂອງພະບາຮາອຸລາ. ນອກຈາກການພະຍາຍາມຂອງພວກເຮົາໃນການເຜີຍແຜ່ຄຳສອນຂອງພະບາຮາອຸລາຕໍ່ປະຊາຊົນ, ພະບາຮາອຸລາໄດ້ຊົງເຊື່ອມຕໍ່ຫົວໃຈຂອງທຸກໆຄົນໃນເມືອງແຊນດີເອໂກ ແລະ ນີ້ແມ່ນສິ່ງໜຶ່ງທີ່ເຮົາບໍ່ສາມາດຂັດຂວາງໄດ້. ຫຼັກການຂອງການເຄົາລົບບູຊາກໍແມ່ນສິ່ງທີ່ໄດ້ລະບຸເອົາໄວ້ໃນຄຳສອນທີ່ສອດຄ່ອງກັນຂອງພະບາຮາອຸລາ ແລະ ພະບອບ ພ້ອມທັງການຮັບໃຊ້. ພະບອບໄດ້ກ່າວວ່າ ວັນທີ່ພຽງແຕ່ການປະຕິບັດການເຄົາລົບບູຊາທີ່ເບິ່ງຄືວ່າຈະເປັນສິ່ງທີ່ພຽງພໍໄດ້ສິ້ນສຸດລົງແລ້ວ ແລະ ເວລາກໍໄດ້ມາເຖິງແລ້ວທີ່ບໍ່ມີສິ່ງໃດ ແຕ່ນອກຈາກເຈດຈຳນົງທີ່ບໍລິສຸດທີ່ສຸດ ທີ່ປະຕິບັດດ້ວຍການກະທຳທີ່ບໍລິສຸດທີ່ສຸດ ຈະເປັນສິ່ງທີ່ຮັບໄດ້ໃນສາຍພະເນດຂອງພະຜູ້ເປັນເຈົ້າ. ຈຸດປະສົງຂອງສັກກາລະສະຖານແຫ່ງນີ້ ແມ່ນໃຫ້ທຸກຄົນທີ່ມາຈາກທຸກພື້ນທີ່ ແລະ ເຊື້ອຊາດ ໄດ້ເຂົ້າມາສວດມົນອະທິຖານ ແລະ ກໍເພື່ອພວກເຂົາອອກໄປຈາກທີ່ແຫ່ງນີ້, ພວກເຂົາກໍຈະໄປເຮັດແຕ່ສິ່ງດີໆ ເພື່ອຮັບໃຊ້ມະນຸດຊາດ. ໃນຫຼາຍເດືອນທີ່ຜ່ານມານີ້, ທີ່ຈິງແລ້ວຂ້ອຍບໍ່ຮູ້ມາກ່ອນວ່າສາສະໜາບາໄຮແມ່ນຫຍັງແທ້. ເປັນຄັ້ງທຳອິດທີ່ຂ້ອຍໄດ້ໄປ ແລະ ມີຄວາມຮູ້ສຶກປະທັບໃຈຫຼາຍ. ຂ້ອຍຕ້ອງການທີ່ຈະສຶກສາຮູ້ຈັກສາສະໜາບາໄຮ, ຈຶ່ງພະຍາຍາມພົບປະຜູ້ຄົນ, ເຂົ້າຮ່ວມການສວດມົນອະທິຖານ ແລະ ນັ້ນກໍຄືໂອກາດທີ່ຂ້ອຍໄດ້ຮູ້ຈັກກັບຊຸມຊົນ. ພວກເຂົາເຈົ້າໄດ້ເລົ່າໃຫ້ຟັງກ່ຽວກັບສິ່ງທີ່ພວກເຂົາເຈົ້າກຳລັງເຮັດພາຍໃນລະແວກບ້ານ. ສຳລັບຂ້ອຍແລ້ວມັນເປັນສິ່ງທີ່ແປກ ໃນການທີ່ຈະສ້າງຄວາມສາມັກຄີ ແລະ ສັນຕິພາບທີ່ເລີ່ມຕົ້ນຈາກຊຸມຊົນ ຈົນເຖິງຂັ້ນເຮັດໃຫ້ໂລກນີ້ເປັນບ່ອນທີ່ໜ້າຢູ່ຂຶ້ນ ແລະ ກໍເປັນສິ່ງທີ່ເຮັດໃຫ້ຂ້ອຍມີຄວາມຮູ້ສຶກຢາກຈະມີສ່ວນຮ່ວມກັບມັນ. ຂ້າພະເຈົ້າກຳລັງຢູ່ໃນການຊອກຮູ້ ແລະ ທຳຄວາມເຂົ້າໃຈກ່ຽວກັບສາສະໜາ. ຂ້າພະເຈົ້າຈຶ່ງໄດ້ໄປສະຖານທີ່ສັກກາລະສະຖານ ແລະ ໄດ້ຮ່ວມໃນພິທີທີ່ຈັດຂຶ້ນ. ໂດຍລວມແລ້ວໃນພິທີກໍໄດ້ເວົ້າເຖິງວິໄສທັດວ່າເຮົາແມ່ນໃຜໃນຖານະຂອງບຸກຄົນ ແລະ ການຮ່ວມກັນ. ພວກເຮົາເປັນຄອບຄົວມະນຸດຊາດດຽວກັນ ແລະ ບໍ່ແມ່ນແຍກເຊື້ອຊາດອອກຈາກກັນ ແລະ ຫົວຂໍ້ນີ້ແມ່ນຈະຕ້ອງຖືກແກ້ໄຂຜ່ານວິທີທາງແຫ່ງສິນລະທຳ. ຫຼາຍຄົນທີ່ໄດ້ມາສະຖານທີ່ສັກກາລະສະຖານແຫ່ງນີ້ ແລະ ກໍຮູ້ສຶກໄດ້ເຖິງພະລັງທາງຈິດວິນຍານ ແລະ ໃນຂະນະທີ່ກຳລັງຍ່າງຜ່ານປະຕູ, ພວກເຂົານະຢາກຈະຮູ້ວ່າຈະສາມາດສ້າງບັນຍາກາດຄືແບບນີ້ໄດ້ແນວໃດໃນລະແວກບ້ານ ແລະ ຊຸມຊົນຂອງເຂົາ. ຊາວບາໄຮ ແລະ ບັນດາໝູ່ເພື່ອນໄດ້ພະຍາຍາມຮຽນຮູ້ໃນສິ່ງດັ່ງກ່າວເປັນເວລາໄດ້ໜຶ່ງ, ເຊິ່ງກໍເປັນການເລີ່ມຕົ້ນຢູ່ໃນການເຊື້ອເຊີນເອົາບັນດາຜູ້ຄົນທີ່ຮູ້ຈັກມາຮ່ວມສວດມົນອະທິຖານໃນການໂອ້ລົມຫົວຂໍ້ເປັນປະໂຫຍດຂອງຄວາມຕ້ອງການຂອງຊຸມຊົນ ແລະ ພະຍາຍາມຢູ່ໃນການຊ່ວຍພັດທະນາຄວາມສາມາດ ເພື່ອວ່າເຂົາຈະສາມາດຮັບໃຊ້ ແລະ ຊ່ວຍເຫຼືອຊຸມຊົນຂອງຕົນ. ຂໍ້ຄວາມທີ່ພະບາຮາອຸລລາຊົງນຳມາເປັນສະເໝືອນເຄື່ອງມືໃນການສຶກສາທີ່ຊ່ວຍໃຫ້ເຮົາຫຼຸດພົ້ນຈາກຄວາມມືດມົນ. ວກເຮົາມີວັດທະນະທຳຂອງການແຕ່ງອາຫານທີ່ມີຊື່ວ່າ ຊູມາລັກ. ໂດຍທົ່ວໄປແລ້ວ ພວກເຮົາຈະແຕ່ງອາຫານນີ້ໃນມື້ທຳອິດຂອງລະດູໃບໄມ້ປົ່ງ. سمالک در جشن ما کفچه زنیم، دیگران در خواب ما دفچه زنیم. سمالک. ຂັ້ນຕອນວິທີການເຮັດແມ່ນຄ່ອນຂ້າງທີ່ຈະສັບສົນ ແລະ ກໍຕ້ອງການການມີສ່ວນຮ່ວມຂອງຫຼາຍໆຄົນ, ກໍເຊັ່ນດຽວກັນກັບການເຮັດວຽກຊ່ວຍກັນ. ບໍ່ວ່າຈະເປັນໃນດ້ານຂອງການສຶກສາ ແລະ ການເຮັດໃຫ້ສັງຄົມດີຂຶ້ນ ທີ່ຈະຕ້ອງໄດ້ຮ່ວມມືກັນ ແລະ ຊ່ວຍກັນ. ກໍຈະມີຊາວໜຸ່ມຈຳນວນເກືອບ 50 ຄົນທີ່ໄດ້ເຂົ້າຮ່ວມການສຶກສາທາງສິນລະທຳ, ເຊິ່ງການຮ່ວມສຶກສານີ້ໄດ້ມີຜົນກະທົບຢ່າງຫຼວງຫຼາຍຕໍ່ເດັກນ້ອຍຜູ້ຍິງ, ຊ່ວຍໃຫ້ເຂົາໄດ້ເຫັນເຖິງຄວາມສຳຄັນຂອງການສຶກສາສຳລັບຊີວິດຂອງເຂົາເອງ. ເຊັ່ນດຽວກັນກັບການທີ່ພວກເຮົາແບ່ງປັນຂະໜົມຊູມາລັກກັບເພື່ອນໆຄົນອື່ນ, ພວກເຮົາກໍແບ່ງປັນຄຳສອນ ແລະ ກະກິດຈະກຳອື່ນໆ ແລກປ່ຽນກັນກັບເພື່ອນໆຂອງພວກເຮົາ. ປັດຈຸບັນນີ້ພວກເຮົາມີເກືອບ 200 ກວ່າຄົນທີ່ຊ່ວຍກັນ, ມີຄວາມພະຍາຍາມທີ່ຈະປະກອບສ່ວນເຮັດໃຫ້ຊຸມຊົນ ແລະ ກະໝູ່ບ້ານຂອງຕົນດີຂຶ້ນ. ເຊິ່ງວ່າຄຳສອນເຫຼົ່ານີ້ແມ່ນເຄື່ອງມືທີ່ດີທີ່ສຸດສຳລັບການສົ່ງເສີມຄວາມສາມັກຄີ ແລະ ການພັດທະນາຊຸມຊົນຂອງພວກເຮົາຫຼາຍ. ທັງແມ່ຍິງ ແລະ ຜູ້ຊາຍ ມີຄວາມຮັບຜິດຊອບຮ່ວມກັນສຳລັບຄວາມກ້າວໜ້າຂອງສັງຄົມ ແລະ ຜົນທີ່ໄດ້ຮັບນັ້ນມັນເປັນຄວາມສຳເລັດຂອງທຸກຄົນເລີຍໃດ໋. ບໍ່ແມ່ນພຽງແຕ່ສຳລັບທ້ອງຖິ່ນຂອງເຮົາເທົ່ານັ້ນ, ແຕ່ແມ່ນຄວາມສຳເລັດຂອງທົ່ວໂລກ ແລະ ທຸກປະເທດ. ຄຳສອນຂອງພະມະຫາອຸນລາ ແລະ ພະບອບ ມີຄວາມກ້ອງກັງວານເປັນພິເສດ, ໂດຍສະເພາະແມ່ນຢູ່ເກາະໄອແລນເໜືອ. ເປັນສັງຄົມທີ່ມີການແບ່ງແຍກຕາມເຂດພື້ນທີ່ທາງສາສະໜາຕັ້ງແຕ່ອະດີດທີ່ຜ່ານມາ. ພວກເຮົາໄດ້ຂັບລົດຜ່ານຊຸມຊົນທີ່ມີເຄື່ອງໝາຍສັນຍະລັກທີ່ໂດດເດັ່ນໃນບໍລິເວນເນື້ອທີ່ຊຸມຊົນຂອງຕົວເອງຢ່າງຈະແຈ້ງ. ເຄື່ອງໝາຍເຊັ່ນນີ້ແມ່ນພວກເຮົາຕ້ອງໄດ້ສະແດງອອກເຖິງຄວາມຈົງຮັກພັກດີ. ໃນບໍລິບົດຂອງ Breakfast ຈຸດລວມນີ້ເປັນສິ່ງສຳຄັນ, ເພາະມັນມີຄວາມໝາຍເຖິງບາງສິ່ງທີ່ຜູກມັດຜູ້ຄົນ ກັບບາງສິ່ງທີ່ສຳລັບທຸກຄົນ. ເຈົ້າຍັງຈື່ໄດ້ບໍ່ ພວກເຮົາຫາກະສົນທະນາກັນກ່ຽວກັບຄວາມຍິນດີ ແລະ ຂອບໃຈ ແລະ ສິ່ງທີ່ເຮົາຮູ້ສຶກຍິນດີ ແລະ ຂອບໃຈນຳ? ອໍ ແມ່ນແລ້ວ ເຈົ້າຈື່ໄດ້. ເປັນລະແວກບ້ານທີ່ມີຄວາມຫຼາກຫຼາຍ ແລະ ຄົນສ່ວນຫຼາຍທີ່ອາໄສຢູ່ບ້ານນີ້ກໍແມ່ນໄວໜຸ່ມ ແລະ ພວກເຂົາກໍພໍເບິ່ງເຫັນສິ່ງທີ່ພວກເຮົາສາມາດເຮັດໄດ້ ແລະ ການຊ່ວຍສ້າງໂອກາດໃຫ້ຜູ້ຄົນມາເຮັດວຽກຮ່ວມກັນ. ພວກເຮົາພະຍາຍາມທີ່ຈະເຮັດໃຫ້ມັນເບິ່ງງາມຕາ ເພື່ອວ່າເວລາຄົນມາບ່ອນນີ້ຈະຮູ້ສຶກວ່າຕຶກນີ້ເປັນຕົວແທນຂອງຫຍັງ, ນັ້ນກໍຄືແສງແຫ່ງຄວາມສາມັກຄີນັ້ນມີອານຸພາບຫຼາຍ ຈົນສາມາດສ່ອງແສງທົ່ວພິພົບໃຫ້ສະຫວ່າງໄສວ. ໃນຂັ້ນຕອນຂອງເຮົາໃນການເຊື້ອເຊີນເອົາຜູ້ຄົນໃນທ້ອງຖິ່ນນັ້ນ ເພື່ອມາເປັນຈຸດເຊື່ອມຕໍ່ນີ້, ສິ່ງທີ່ຢູ່ເບື້ອງຫຼັງແມ່ນພື້ນຖານ, ຫຼັກການ ແລະ ແຮງຈູງໃຈ ກໍຄືຄວາມເປັນອັນໜຶ່ງອັນດຽວຂອງມະນຸດ. ສິ່ງທີ່ພວກເຮົາພະຍາຍາມຄືການເຮັດວຽກຮ່ວມກັນກັບຊາວໜຸ່ມ ຜູ້ທີ່ມີວິໄສທັດສຳລັບອະນາຄົດຂອງໄອແລນເໜືອ ທີ່ສາມາດຮ່ວມມືສາມັກຄີກັນ. Everybody swing your partner. Everybody ພື້ນຖານຄຳສອນຂອງພະມະຫາອຸນລາແມ່ນມີຄວາມເປັນໜຶ່ງໃນມະນຸດຊາດ. ສິ່ງທີ່ເປັນພື້ນຖານໃນຄວາມຈົງຮັກພັກດີນີ້ ສຳລັບມະນຸດຊາດເປັນສິ່ງທີ່ຈະຕ້ອງໄດ້ຊຶມຊັບ ແລະ ເຂົ້າແທນທີ່ໃນລະດັບຊາດ ແລະ ພາຍໃນຊົນເຜົ່າຕ່າງໆ. A big finish. ເປັນເວລາ 3 ປີແລ້ວທີ່ພວກເຮົາໄດ້ມາຮ່ວມກັນສຳລັບການຮັບໃຊ້. ທຸກໆຄົນໃນໝູ່ບ້ານ, ຜູ້ນຳຊຸມຊົນ, ນັກສັງຄົມສົງເຄາະ, ເຈົ້າຂອງທຸລະກິດ, ປະຊາຊົນໃນຊຸມຊົນ, ພໍ່ແມ່ຜູ້ປົກຄອງທີ່ລູກຫຼານໄດ້ເຂົ້າຮ່ວມຊັ້ນຮຽນເດັກ, ທຸກຄົນແມ່ນລ້ວນແລ້ວແຕ່ຊ່ວຍເຫຼືອໃນກິດຈະກຳດັ່ງກ່າວນີ້. ຂ້າພະເຈົ້າເປັນນາຍບ້ານມາເປັນເວລາ 21 ປີ. ເມື່ອກິດຈະກຳບາຮາຍເລີ່ມຕົ້ນຂຶ້ນ, ຂ້າພະເຈົ້າໄດ້ຖືກເຊີນໄປຮ່ວມປຶກສາຫາລືກັບທີມງານ ເພາະວ່າໄດ້ມີການຈັດກິດຈະກຳບາຮາຍທີ່ໝູ່ບ້ານຂອງເຮົາ, ຊຶ່ງມັນກໍເປັນການຊ່ວຍໃຫ້ຂ້າພະເຈົ້າເຮັດໜ້າທີ່ໃນຖານະນາຍບ້ານງ່າຍຂຶ້ນ, ເພາະໝູ່ບ້ານຂອງເຮົາໃນຕອນນີ້ມີຄວາມປອດໄພ. ຂ້າພະເຈົ້າໄດ້ຮັບຄຳສະເໜີ ແລະ ກະໂຄງການສຶກສາທາງສິນລະທຳ ຊ່ວຍພັດທະນາຊຸມຊົນຂອງພວກເຮົາໃຫ້ດີຂຶ້ນ. ເປັນສິ່ງທີ່ສຳຄັນ ແລະ ຈຳເປັນສຳລັບເດັກນ້ອຍທີ່ຈະເຂົ້າຮ່ວມຊັ້ນຮຽນເດັກ ແລະ ໃນການໄດ້ຮັບການສຶກສາທາງທຳມະ, ການຮຽນຮູ້ທີ່ຈະປະຕິບັດຄວາມຊື່ສັດ, ການປະຕິບັດຕາມເສັ້ນທາງແຫ່ງຄວາມເປັນຈິງ ແລະ ການພັດທະນາຄວາມອົດທົນ. ມັນບໍ່ມີຄວາມແຕກຕ່າງລະຫວ່າງຊົນຊັ້ນກັບບັນດາກຸ່ມຕ່າງໆ ບໍ່ຄວນຖືກແບ່ງແຍກ. ໂລກເຮົາຄວນຈະມີຄວາມເປັນເອກະພາບ ແລະ ຄວາມເປັນໜຶ່ງອັນດຽວຂອງມະນຸດຊາດ. ສິ່ງເຫຼົ່ານີ້ແມ່ນກຳລັງໄດ້ເກີດຂຶ້ນ. ສິ່ງເຫຼົ່ານີ້ເປັນສິ່ງສຳຄັນສຳລັບການພັດທະນາ. ຜ່ານຄຳສອນ ແລະ ຫຼັກທຳຂອງພະບາຮາອຸລລາ, ພວກເຮົາໄດ້ເຫັນການປ່ຽນແປງຕ່າງໆທີ່ເກີດຂຶ້ນໃນຊີວິດປະຈຳວັນຂອງຜູ້ຄົນຕ່າງໆ, ໃນພາສາທີ່ໃຊ້, ການປະພຶດ ແລະ ໜ້າທີ່ວຽກງານຂອງເຂົາ. ໃນການໃຊ້ຊີວິດປະຈຳວັນ, ເຮົາໄດ້ເຫັນຄຳສອນຂອງພະບາຮາອຸລລາໄດ້ຖືກນຳໃຊ້ຢູ່ໃນການປະຕິບັດຕົວຈິງ. Smiles everywhere. Everywhere, everywhere, everywhere. Okay, come on, ready? You got a flat tire, I got a spare. I got a spare, I got a spare. So, we're gonna colour it straight. We can all paint one and then look at them and be like, "Okay, that's it, this is what we're working towards," just so we have something that we've actually done, and then it's easier to learn or think about how. ພວກເຮົາມາຮ່ວມກັນໃນມື້ນີ້ເພື່ອມາເຮັດໜັກຕາສຳລັບຄອບຄົວຂອງພວກເຮົາ. ໃນປະເທດຕົງກາ, ການຝຶກເຮັດໜັກຕາແມ່ນຄວາມພະຍາຍາມຮ່ວມກັນ. ເມື່ອພວກເຮົາມາເບິ່ງຄວາມສວຍງາມຂອງໜັກຕາແລ້ວ, ສິ່ງທີ່ພວກເຮົາເຫັນກໍຄືຄວາມມະຫັດສະຈັນ, ຄວາມອົດທົນ ແລະ ຄວາມຮັກຂອງກຸ່ມຜູ້ຄົນທີ່ມາຮ່ວມກັນເຮັດວຽກນຳກັນ ທີ່ໄດ້ຜົນສຳເລັດຮ່ວມກັນຢ່າງຍິ່ງໃຫຍ່ເກີນຄົນຄົນໜຶ່ງຈະເຮັດໄດ້. ພວກເຮົາກຳລັງພະຍາຍາມສ້າງສິ່ງໃດສິ່ງໜຶ່ງຮ່ວມກັນ. ເປັນການສ້າງສັນຢ່າງສາມັກຄີຂອງຄອບຄົວ. ທ່ານຮູ້ບໍ່, ມື້ວານນີ້ຂ້ອຍກໍໄດ້ມີສ່ວນຮ່ວມເຊັ່ນກັນ. ແລະ ນ້ຳຕາຂອງຂ້ອຍກໍໄດ້ໄຫຼອອກມາ, ເພາະວ່າຮູ້ວ່າເປັນສິ່ງທີ່ຈະຊ່ວຍປັບປຸງຄວາມສາມັກຄີໃນຄອບຄົວ. ມັນເປັນສິ່ງທີ່ພວກເຮົາຢາກເຮັດທີ່ສຸດໃນປີທີ່ມີຄວາມໝາຍພິເສດນີ້, ຄົບຮອບ 200 ປີຂອງວັນຄ້າຍວັນປະສູດຂອງພະບອບ. ມີພະວະຈະນະທີ່ສວຍງາມໜຶ່ງຂອງພະບອບໄດ້ກ່າວໄວ້ວ່າ, ບໍ່ວ່າໃຜທີ່ຄອບຄອງພະລັງຄວາມສາມາດໃດກໍຕາມ, ຕ້ອງພະຍາຍາມພັດທະນາໃຫ້ດີຂຶ້ນ, ໃຫ້ສົມບູນທີ່ສຸດ, ເພື່ອວ່າຈະບໍ່ໄດ້ສູນເສຍໂອກາດແຫ່ງສະຫວັນນັ້ນ. ເຊັ່ນດຽວກັນ, ຖ້າຫາກເຮົາມີໂອກາດໃນການສ້າງວັດທະນະທຳຂອງຄອບຄົວ, ພວກເຮົາຈະເຮັດແນວໃດເພື່ອໃຫ້ວັດທະນະທຳນັ້ນກ້າວໜ້າ ແລະ ສົມບູນທີ່ສຸດ? ຖ້າຊຸມຊົນຂອງພວກເຮົາເປັນຊຸມຊົນທີ່ມີຄວາມສວຍງາມຂຶ້ນ ແລະ ສາມັກຄີກັນດີ, ພວກເຮົາກໍລ້ວນແຕ່ມີຄວາມຮັບຜິດຊອບຮ່ວມກັນ ແລະ ພະຍາຍາມທີ່ຈະບັນລຸສິ່ງນັ້ນຮ່ວມກັນ. ເປັນຫົນທາງທີ່ສວຍງາມທີ່ເຮົາຈະຕ້ອງຮູ້ເຖິງທັດສະນະ ຫຼື ຄວາມໝາຍວັດຖຸປະສົງຕ່າງໆທີ່ເຊື່ອມໂຍງກັບຄຳສອນຂອງພະບອບ ແລະ ພະບາຮາອຸລລາ. ພວກເຮົາຮຽນຮູ້ນຳກັນ ແລະ ມີຄວາມເຂົ້າໃຈຮ່ວມກັນວ່າ ການເຮັດວຽກຮ່ວມກັນເປັນຄອບຄົວ ຈະນຳມາເຊິ່ງຜົນປະໂຫຍດຕໍ່ຊຸມຊົນທັງໝົດແນວໃດ ແລະ ມັນເປັນສິ່ງທີ່ບໍ່ແຍກອອກຈາກກັນ. ນັ້ນແມ່ນສິ່ງທີ່ພະບາຮາອຸລາຊົງກະທຳເພື່ອເຮົາ. Each other as one family, and the whole earth as one home. They'll live together in perfect harmony. Oh, thou kind Lord, unite all. ມີທີມງານທີ່ເປັນເພື່ອນສະໜິດທີ່ວຽນນາ. ພວກເຮົາແມ່ນມາຈາກພູມຫຼັງທີ່ແຕກຕ່າງກັນ, ມີສັນຊາດອີຣານ, ອອສເຕຣຍ, ອາຣັບ ແລະກໍນີ້ແມ່ນພອນສຳລັບເຮົາທີ່ໄດ້ຮັບຄວາມຮັບຜິດຊອບໃນການປະກອບສ່ວນໃນການສ້າງຊຸມຊົນ. ນາຄາ ແລະ ຮາມູດີ ທັງສອງຄົນເປັນຄົນສະເຕີດິສ ແລະ ພວກເຮົາເປັນຄົນອາຣັບ. ຫຼາຍຄົນຄິດວ່າການຮ່ວມມືກັນແບບນີ້ຈະບໍ່ສາມາດເກີດຂຶ້ນໄດ້ຫຼາຍສະຖານທີ່ແມ່ນບໍ່? ຂ້າພະເຈົ້າຄິດວ່າສິ່ງໜຶ່ງທີ່ສຳຄັນທີ່ປ່ຽນແປງຊີວິດຂອງພວກຂ້າພະເຈົ້າ ແມ່ນການຊອກຮູ້ຫົນທາງຂອງການຮັບໃຊ້. ຮ້ານພາສາກາເຟ ເປັນໜຶ່ງແນວຄິດຈາກໂຄງການຂອງເຍົາວະຊົນ. ທ່ານລອງພິຈາລະນາເບິ່ງວ່າ ເຍົາວະຊົນຕັ້ງແຕ່ອາຍຸ 11 ຫາ 15 ປີ ໄດ້ເຂົ້າໂຮງຮຽນ ແລະ ໄດ້ຮຽນຮູ້ພາສາທ້ອງຖິ່ນຢ່າງໄວວາ. ພວກເຂົາສາມາດຮັບໃຊ້ ແລະ ຊ່ວຍເຫຼືອຜູ້ອາວຸໂສ ແລະ ຜູ້ຄົນອື່ນໆ ທີ່ອາດຈະໄດ້ຮັບຄວາມຫຍຸ້ງຍາກໃນການຮຽນຮູ້ພາສາທ້ອງຖິ່ນ. ກຸ່ມຄົນທີ່ອາຍຸດັ່ງກ່າວນີ້ເຕັມໄປດ້ວຍຄວາມສາມາດ ແລະ ພອນສະຫວັນ. ແລະ ໃນເວລາດຽວກັນ, ພວກເຂົາກໍມີຈຸດປະສົງທີ່ແນ່ນອນ ແລະ ຫຼົງໄຫຼໃນການສ້າງຊຸມຊົນໃຫ້ມີຊີວິດຊີວາ. ໃນນີ້, ພວກເຮົາເຫັນໄດ້ເຖິງການຍຶດໜ່ຽວກັບຄວາມສວຍງາມທີ່ແທ້ຈິງ, ເມື່ອຜູ້ຄົນທີ່ມາຈາກຫຼາກຫຼາຍສາສະໜາ, ຫຼາຍພູມຫຼັງ ທີ່ມາຢູ່ຮ່ວມກັນຢ່າງສະໝັກສະໝານສາມັກຄີ ແລະ ເປັນຊຸມຊົນທີ່ມີວຸດທິພາວະ. ພວກເຮົາກໍສາມາດທີ່ຈະໄດ້ເຫັນເຖິງການເຂົ້າເຖິງຂອງຜູ້ຄົນ ແລະ ຄວາມສົນໃຈໃນຄຳສອນຂອງພະບາຮາອຸລລາ. ສິ່ງທີ່ບໍ່ຕ້ອງສົງໄສເລີຍກໍຄືຄວາມຮັກທີ່ແທ້ຈິງ. ຄວາມຮັກກໍຄືສິ່ງທີ່ເຮົາແບ່ງປັນນຳທຸກຄົນໃນສັງຄົມ. ຄວາມຮັກກໍຄືເຫດຜົນຂອງການມີຊີວິດ. ໂອປະຊາຊົນຂອງໂລກ, ແທ້ຈິງແລ້ວ ແສງສະຫວ່າງແຫ່ງຄວາມຮຸ່ງເຮືອງຂອງພະຜູ້ເປັນເຈົ້າໄດ້ຮຸ່ງຂຶ້ນໃນທ່າມກາງພວກເຈົ້າ. ຈົ່ງອຸທິດໃຫ້ກັບຄຳພີທີ່ບໍ່ເຄີຍຜິດພາດນີ້, ເພື່ອວ່າເຈົ້າຈະໄດ້ຮັບການນຳທາງແຫ່ງສັນຕິພາບ ແລະ ດ້ວຍຈາກສິ່ງທີ່ມອບໄວ້ຈາກພະຜູ້ເປັນເຈົ້າ. ຈົ່ງຍ່າງອອກມາຈາກຄວາມມືດເພື່ອໄປຫາແສງສະຫວ່າງ ແລະ ໄປຍັງເສັ້ນທາງແຫ່ງຄວາມເປັນຈິງທີ່ກວ້າງໄກອອກໄປ.